ສະບາຍດີ, ມື້ນີ້ຈະມານຳສະເໜີກ່ຽວກັບການຈັດການຖານຂໍ້ມູນໃນໂປຣແກຣມ Stata ເຊິ່ງຖານຂໍ້ມູນຂອງເຮົາ ເຮົາຈະນຳເຂົ້າມາຈາກໂປຣແກຣມ Excel. ຖານຂໍ້ມູນທີ່ເຮົາເຄີຍໃຊ້ກໍຄືຖານຕົວ ATM ນີ້, ເຮົາຈະນຳເຂົ້າຕົວຖານຂໍ້ມູນ ATM ນີ້ມາໃສ່ Stata ເພື່ອມາເຮັດການວິໄຈຢູ່ Stata. ທຳອິດເລີຍ ໃຫ້ເຮົາໄປຕັ້ງຄ່າ, ເພິ່ນຈະເອີ້ນວ່າຕັ້ງຄ່າ directory ຫຼືວ່າຕັ້ງຄ່າວ່າຂໍ້ມູນຂອງເຮົາມັນຢູ່ໃສເນາະ, ມັນຢູ່ໃສ ແລະ ໃຫ້ເຮົາປ່ຽນ directory ຂອງມັນໄປໃສ່ໂຟນເດີຕົວນັ້ນ. ຖ້າຫາກວ່າເປັນ Macintosh ຫຼືວ່າ MacBook ເນາະ ສາມາດປ່ຽນໄດ້ຈາກນີ້ເລີຍ. ເຮົາສາມາດປ່ຽນໄດ້ຈາກນີ້ເລີຍ, ມັນຈະງ່າຍສຳລັບ Macintosh. ແຕ່ສຳລັບ Windows ມັນຕ້ອງໄດ້ໄປຫາ File ແລ້ວກໍ Change Directory ແລ້ວປ່ຽນມາໃສ່ໂຟນເດີນີ້. ຫຼັງຈາກນັ້ນເຮົາສາມາດໃສ່ໄດ້ເລີຍ, ຂຽນຄຳສັ່ງ import Excel, import Excel ເປີດວົງເລັບ ແລະ ຊື່ໄຟລ໌ຂອງເຮົາແມ່ນ ATM, ນາມສະກຸນຂອງໄຟລ໌ເຮົາແມ່ນ XLSX ແລ້ວກໍຂຽນຊີດ ເຮົາຕ້ອງການທີ່ນຳເຂົ້າຢູ່ໃນຊີດຂອງ Data Entry ແລ້ວກໍໃຫ້ມັນເອົາແຖວທຳອິດເປັນຊື່ຕົວປ່ຽນຂອງເຮົາ. ເຮົາຈະຂຽນແບບນີ້ໃສ່ ແລ້ວກໍກົດ Enter ເທິງແປ້ນພິມ. ເຮົາຈະໄດ້ຂໍ້ມູນຂອງເຮົາມາແບບນີ້. ຈະເຫັນວ່າຈາກຖານຂໍ້ມູນ Excel ຂອງເຮົາ, ເຮົາຈະມີ Q1.1 Q1.2 ແບບນີ້, ແຕ່ຢູ່ໃນ Stata ມັນບໍ່ໄດ້ເປັນຈ້ຳແບບຊັ້ນ, ມັນຈະເປັນ Q11. ແຕ່ວ່າຢູ່ໃນຄຳອະທິບາຍຂອງນີ້ ຕົວນີ້ມັນຈະຂຽນເປັນ Q1.1. ຢູ່ໃນໂປຣແກຣມ Stata ມັນຈະບໍ່ອະນຸຍາດໃຫ້ການສ້າງຕົວປ່ຽນດ້ວຍການໃຊ້ເຄື່ອງໝາຍຈ້ຳຂັ້ນລະຫວ່າງຕົວອັກສອນດ້ວຍກັນ, ເນື່ອງຈາກເວລາເຮົາໄປເຮັດການວິໄຈ, ໂດຍສະເພາະແມ່ນຕົວປ່ຽນ dummy variable, ຖ້າເຮົາຕ້ອງການຢາກເອົາຕົວປ່ຽນສອງຕົວປ່ຽນມາເຮັດການວິໄຈເພື່ອເບິ່ງຄວາມສຳພັນກັນ, ເພິ່ນຈຳເປັນຕ້ອງໄດ້ໃຊ້ເຄື່ອງໝາຍຈ້ຳຂັ້ນ. ສະນັ້ນ Stata ຈະບໍ່ອະນຸຍາດໃຫ້ໃຊ້ເຄື່ອງໝາຍຈ້ຳເພື່ອຂັ້ນສອງຕົວອັກສອນ, ເພາະມັນຈະກະທົບໃສ່ຕົວອື່ນ. ຢູ່ໃນໂປຣແກຣມ Stata ເວີຊັນ 14 ສາມາດຂຽນເປັນພາສາລາວໄດ້ ແລະ ມັນສາມາດອ່ານເປັນພາສາລາວໄດ້, ແຕ່ວ່າພາສາລາວຕ້ອງໃຊ້ຟອນ Unicode ມັນຈຶ່ງສາມາດອ່ານໄດ້. ແລະ ຕະຫຼອດວິດີໂອຂອງຂ້ອຍນີ້, ຂ້ອຍຈະໃຊ້ຄຳອະທິບາຍທີ່ວ່າເປັນພາສາລາວ ຄືແບບນີ້. ຂ້ອຍຈະໃຊ້ພາສາລາວແບບນີ້ໃສ່ ເພື່ອໃຫ້ມັນງ່າຍຕໍ່ເຮົາ. ຖ້າເຮົາຍັງແປເປັນພາສາອັງກິດ ມັນຈະຫຍຸ້ງຍາກໄປໆມາໆ. ເຮົາຂຽນເປັນພາສາລາວເລີຍ ມັນຈະງ່າຍກວ່າ. ມາເລີ່ມທຳອິດເລີຍ. ທຳອິດ ກ່ອນອື່ນໝົດແມ່ນສິ່ງທີ່ເຮົາຈະເຮັດກໍຄື ເຮົາຕ້ອງໃສ່ຄຳອະທິບາຍໃສ່ຫ້ອງນີ້. ຊື່ຕົວປ່ຽນນີ້ເຮົາຈະບໍ່ປ່ຽນແລ້ວ, ແຕ່ວ່າເຮົາຈະມາໃສ່ຄຳອະທິບາຍໃສ່ຫ້ອງນີ້ໝົດນີ້ແຫຼະເນາະ ວ່າ Q11 ນີ້ແມ່ນຫຍັງ, Q12 ແມ່ນຫຍັງ, Q13 ແມ່ນຫຍັງ, ໄປຈົນຮອດ Q ສຸດທ້າຍມັນແມ່ນຫຍັງ. ເຮົາຈະມາໃສ່ຄຳອະທິບາຍໃສ່. ຫຼັງຈາກນັ້ນ ເຮົາຈະມາໃສ່ ສົມມຸດວ່າ Q11 ນີ້ມັນຈະມີ 1 ກັບ 2 ແລ້ວເຮົາຕ້ອງມາໃສ່ຄຳອະທິບາຍໃຫ້ກັບ 1 ກັບ 2 ວ່າ 1 ແມ່ນຫຍັງ 2 ແມ່ນຫຍັງເນາະ. ເຮົາຈະມາໃສ່ຄຳອະທິບາຍແບບນີ້. ນີ້ຄືໜ້າວຽກທີ່ເຮົາຈະເຮັດ ແລະ ເຮົາຕ້ອງເຮັດກັບທຸກຕົວປ່ຽນແບບນີ້ໃຫ້ໝົດ. ສິ່ງທີ່ເຮົາຈະເຮັດ ເຮົາຈະສາມາດເຮັດໄດ້ຈາກອັນນີ້ເລີຍ ຫຼື ເຮົາຈະສາມາດມາໃຊ້ do file ເຮັດ ຫຼື ເຮົາສາມາດຂຽນຄຳສັ່ງຈາກນີ້ໄດ້. ແຕ່ເພື່ອໃຫ້ງ່າຍ ເນື່ອງຈາກຕົວປ່ຽນຂອງເຮົາມັນມີຈຳນວນຫຼາຍ, ເຮົາຈະມາໃຊ້ do file ເປັນຕົວຂຽນເນາະ, ຈະມາໃຊ້ do file ເປັນຕົວຂຽນ. ມາເບິ່ງນຳກັນເລີຍ. ເອົາອັນທຳອິດກ່ອນ Q11. ເຮົາມາເບິ່ງວ່າ Q11 ມັນແມ່ນຫຍັງ. Q11 ແມ່ນເພດ, ໜຶ່ງແມ່ນເພດຊາຍ, ສອງແມ່ນເພດຍິງ. ມາເບິ່ງນຳກັນເລີຍ. ຄຳສັ່ງທີ່ເຮົາຈະໃຊ້ເພື່ອປ່ຽນ ເພື່ອໄປໃສ່ຄຳອະທິບາຍຂອງຕົວປ່ຽນ, ເຮົາຈະໃສ່ວ່າ label variable ເນາະ, ແລ້ວກໍໃສ່ຊື່ຕົວປ່ຽນ, ແລ້ວກໍເປີດວົງຢືມ, ເຮົາກໍຂຽນໃສ່ເພດ ແລ້ວກໍອັດວົງຢືມ. ລອງແລ່ນເບິ່ງ, ລອງຣັນມັນເບິ່ງ. ວິທີການຣັນ ໃຫ້ທາສີໃສ່ແຖວທີ່ເຮົາຕ້ອງການຣັນ ແລ້ວກໍຄລິກໃສ່ດູ, ຄລິກໃສ່ດູນີ້. ຕັນໆ ເດ້ ຈະປ່ຽນ Q11 ເປັນເພດ. ແຕ່ຈະຮູ້ສຶກວ່າພາສາລາວເຮົາກໍຍັງມີບັນຫາຢູ່ເນາະ. ຕົວນີ້ເຮົາໜ້າຈະໃສ່ໃຫ້ມັນເປັນພາສາອັງກິດຄືກັນໝົດເລີຍເນາະ. ເມື່ອກີ້ຂ້ອຍບໍ່ໄດ້ປ່ຽນເປັນພາສາອັງກິດ, ຂ້ອຍປ່ຽນ ຕອນທຳອິດຂ້ອຍຈະເປີດເປັນພາສາ, ຂ້ອຍຈະເປີດໃສ່ ຂ້ອຍຈະເປີດພາສາອັງກິດ ແລ້ວມາປິດ, ຂ້ອຍຈະບໍ່ປ່ຽນເປັນພາສາອັງກິດ ແລ້ວຂ້ອຍຄລິກໃສ່ເລີຍ. ມັນກໍເລີຍວ່າຍັງມີຕົວນີ້ຕໍ່ທ້າຍ. ຄລິກໃສ່ເລີຍ. ໂອເຄ ລະວັງເນາະ, ລະວັງ ລະວັງ. ອັນນີ້ຄືຂໍ້ຄວນລະວັງ. ເຮົາຕ້ອງ ເຄື່ອງໝາຍວົງຢືມຕົວນີ້ເຮົາຕ້ອງໃສ່ເປັນພາສາອັງກິດ, ມັນຈຶ່ງຈະອ່ານໃຫ້ເຮົາ. ບາດນີ້ຕົວຕໍ່ມາ ເຮົາຈະມາໃສ່ຄຳອະທິບາຍໃສ່ວ່າ ໜຶ່ງກັບສອງ, ໜຶ່ງແມ່ນຫຍັງ ສອງແມ່ນຫຍັງ. ຄຳສັ່ງຕໍ່ມາກໍຄື label define, label define, label define ແລ້ວກໍໃສ່ຊື່ຕົວປ່ຽນເຂົ້າໄປ Q11 ແລ້ວກໍໜຶ່ງແມ່ນຫຍັງ? ເຮົາກໍເປີດວົງເລັບ ໜຶ່ງ ຊາຍ ຊາຍ ອັດວົງເລັບ ສອງ ຍິງ. ແລະ ຫຼັງຈາກເຮົາກຳນົດຄຳອະທິບາຍໃຫ້ມັນແລ້ວ, ເຮົາຈະສັ່ງໃຫ້ມັນສະແດງຄຳອະທິບາຍເຫຼົ່ານັ້ນ. ເຮົາຈະມາຂຽນເປັນ label value, label values ແລ້ວກໍໃສ່ຊື່ຕົວປ່ຽນ, ຕົວປ່ຽນ ແລ້ວກໍຊື່ໂຕ ອັນນ່າ ຕົວນີ້ໃສ່, ຕົວທຳອິດຊື່ຕົວປ່ຽນ, ຕົວທີສອງຊື່ຕົວນີ້ໃສ່ Q11 ຄືກັນ. ລາ ແລ່ນເບິ່ງເດີບາດນີ້. ໂອເຄ ທາສີໃສ່ສອງຫ້ອງນີ້ ແລ້ວກໍມາຄລິກໃສ່ດູ. ໂອເຄ ອອກມາແລ້ວ, ລອງເບິ່ງ ແທັບ Q11 ນີ້ ຊາຍ ຍິງ ເພດ. ໂອເຄ ເຮົາບໍ່ຈຳເປັນຕ້ອງໄປຂຽນພາສາອັງກິດອີກແລ້ວ, ມັນສາມາດອ່ານພາສາລາວໄດ້. ແຕ່ບັນຫາກໍຄືຍັງມີຊ່ອງວ່າງຢູ່ບ່ອນນີ້ເນາະ, ຍັງມີຊ່ອງວ່າງຢູ່ບ່ອນນີ້. ແຕ່ມັນກໍບໍ່ໜ້າຈະເປັນບັນຫາໃຫຍ່ປານໃດ. ລອງກັອບປີ້ໄປໃສ່ Excel ເບິ່ງດູ ມັນຈະເປັນແນວໃດ. Paste ເດ້ ຢູ່ໃນ Excel ມັນກໍເຮັດໄດ້ດີຢູ່. ບໍ່ມີບັນຫາຫຍັງ. ສະນັ້ນເຮົາສາມາດເຮັດຕໍ່ໄດ້ເລີຍ. ຕໍ່ມາ ຢ່າລືມເນາະ ເຮົາເຊບໄວ້ໂລດ, ເຮົາເຊບໄວ້ໂລດ, ເຮົາເຊບໄວ້. ເຮົາຈະຕັ້ງຊື່ເປັນ ATM Manage ໃສ່ ATM ລ້າໆກໍໄດ້. ໃສ່ ATM ແລ້ວກໍເລືອກເອົາຂໍ້ມູນຂອງເຮົາ ເຊບ. ໂອເຄ ຕົວນີ້ເຮົາຕ້ອງເຮັດໃຫ້ມັນເປັນລະບຽບໜ້ອຍໜຶ່ງ. ອັນນີ້ເຮົາຈະໃສ່ເປັນ ວິທີໃສ່ຄຳອະທິບາຍຢູ່ do file ເນາະ ໃຫ້ເຮົາຄລິກໃສ່ເຄື່ອງໝາຍດາວແບບນີ້ ແລ້ວມັນຈະເປັນຄຳອະທິບາຍ. ໂຕນີ້ມັນ do file ມັນຈະບໍ່ແລ່ນໃຫ້ເຮົາ ເພາະມັນຈະຖືວ່າເປັນຄຳອະທິບາຍ ເປັນຄຳເວົ້າຊື່ໆ ເປັນຄຳເວົ້າຂອງເຮົາ ສະນັ້ນມັນຈະບໍ່ແລ່ນໃຫ້ເຮົາ. ອັນນີ້ເຮົາຈະຂຽນເປັນ Q11. ບາດນີ້ຕໍ່ມາ Q12 ເຮັດຄືກັນ label variable label variable Q12 Q12 ແມ່ນຫຍັງລະ? ມາເປີດເບິ່ງ ອາຍຸ ຂຽນໃສ່ອາຍຸ. ອາຍຸ ບາດນີ້ label define Q12 1 ຂໍໂທດ ຂໍໂທດ ຂໍໂທດ. ສຳລັບອາຍຸ ເຮົາຈະບໍ່ໃສ່ຄຳອະທິບາຍໃຫ້ມັນເນາະ ເຮົາຈະໃສ່ແຕ່ຕົວ label ນີ້ ແຕ່ວ່າສຳລັບຄຳອະທິບາຍຂອງຕົວເລກຢູ່ໃນຫັ້ນ ເຮົາຈະບໍ່ໃສ່ຄຳອະທິບາຍ ເພາະວ່າຕົວເລກອາຍຸມັນຈະເປັນອາຍຸຂອງເຮົາຊື່ໆ ເປັນຕົວເລກ. ແລ່ນຕົວນີ້ອອກມາກໍພໍແລ້ວ ໃຫ້ຮູ້ວ່າ Q12 ແມ່ນອາຍຸ. ໂອເຄ ແລ້ວໄປ Q12 Q13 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 ນີ້ label variable ຄືເກົ່າ Q13 Q13 ແມ່ນຫຍັງລະ? Q13 ຈະເປັນລະດັບການສຶກສາ ຂຽນໃສ່ໂລດລະ. ລະດັບການສຶກສາ. ບາດນີ້ເຮົາຈຶ່ງມີ label define Q13 1 ແມ່ນຫຍັງ? 1 ແມ່ນຊັ້ນສູງ 2 ປະລິນຍາຕີ. 1 ແມ່ນຊັ້ນສູງ ຊັ້ນສູງ 2 ປະລິນຍາຕີ. ປະລິນຍາຕີ. ບາດນີ້ເຮົາມາໃຊ້ຄຳສັ່ງໃຫ້ມັນສະແດງຄ່າທີ່ເຮົາຫາກໍຕັ້ງໄປໄວ້ນີ້ ໃຫ້ມັນສະແດງອອກມາ label values ຊື່ຕົວປ່ຽນ ແລ້ວກໍຊື່ຕົວ value ຊື່ຕົວ label ທີ່ເຮົາຕັ້ງເມື່ອກີ້ ແລ່ນ. ຕົວນີ້ເຮົາເຊບໄວ້ ນີ້ລອງແທັບເບິ່ງ ແທັບ Q13 ເດ້ ໄດ້ອອກມາ ລອງກັອບປີ້ເບິ່ງດູ ມັນຈະໂອເຄບໍ່? ຕົວນີ້ໂອເຄເນາະ ແຕ່ວ່າຕົວເທິງ ຕົວເທິງຈະມີບັນຫາ. ໂອເຄ ບໍ່ເປັນຫຍັງ. ຕົວນີ້ຄຳອະທິບາຍຂອງມັນ ເຮົາສາມາດປັບໄດ້. ນັບຈາກນີ້ໄປ ກໍຈະເຮັດໄວໆໄປແລ້ວເນາະ ກໍຈະບໍ່ອະທິບາຍອີກ. ຖ້າ ຖ້າຫາກວ່າຜູ້ໃດບໍ່ເຂົ້າໃຈວິທີການສ້າງຄຳອະທິບາຍພວກນີ້ ແມ່ນແນະນຳໃຫ້ກັບຄືນໄປເບິ່ງຢູ່ໃນເພຈຮຽນກັບຂ້ອຍ. ເລີ່ມຕັ້ງແຕ່ເລີ່ມຕົ້ນພຸ້ນມາ ຂ້ອຍຈະສອນຢ່າງລະອຽດແລ້ວກ່ຽວກັບວິທີການສ້າງຄຳອະທິບາຍພວກນີ້, ໃຫ້ກັບຄືນໄປເບິ່ງຕົວນັ້ນເອົາ. ຈາກນີ້ໄປຂ້ອຍຈະເຮັດໄວໆແລ້ວເນາະ. ດຽວນີ້ເຮົາໄດ້ສ້າງຄຳອະທິບາຍຕົວປ່ຽນຕ່າງໆໝົດແລ້ວ ນັບຕັ້ງແຕ່ຕົວປ່ຽນທີໜຶ່ງຈົນກວ່າຮອດຕົວປ່ຽນສຸດທ້າຍເນາະ ໄດ້ສ້າງມາໝົດແລ້ວແບບນີ້ ແລະ ເຮົາຈະໃຊ້ບັນດາຄຳອະທິບາຍພວກນີ້ໄປໃຊ້ໃນການເຮັດການວິໄຈໃນຂັ້ນຕໍ່ໄປ. ສຳລັບວິດີໂອນີ້ແມ່ນຂໍຈົບລົງພຽງເທົ່ານີ້ ແລ້ວໄວ້ເຈີກັນໃນວິດີໂອຕໍ່ໄປ. ຂໍຂອບໃຈທີ່ຮັບຊົມ.